ຕັ້ງ 26 ຕົ້ນ. ເອົານ້ຳກ່ອນ ແລ້ວໄປເອົາຢູ່ເທິງ. ມັນໆ ລູກນີ້ ນີ້ເປັນຕາເກັບເອົາໄປ ອັນສະເອາະສະຫຍັງກໍເອົາໄປເກັບໄວ້ແມ່. ຄັນເຮົາບໍ່ເລັດຫຍັງມັນບໍ່ແຕກງ່າຍ ເນາະ. ແມ່ນແຫຼະ ບໍ່ເລັດບໍ່ແຕກ. ເພິ່ນມາອະນາໄມໃຫ້ ຂອບໃຈເດີ. ເສົາໄຟ ຮະ ໄອ້ພຸ້ຍໄປຫາໄອ້ເພັດຕິ. ຄົນຊິແພັກເພິ່ນໄປມຸງໂອເນາະ ເພິ່ນໄປມຸງເຮືອນໂອເນາະ. ແມ່ນແລ້ວຫວາ. ເກືອບຕາຍທຸກຄົນ ນະ. ໂອ້ ຄົນນັ້ນນະ ຄົນອັນພ້ອມບໍ່ເນາະ ຄົນຂຶ້ນໄປເທິງພ້ອມ. ໄລ່ຂຶ້ນໂຕນ 14 ໂຕນ 14 ໂຕນ. ປາໂທ້ ເຮືອນຫຼັງໃຫຍ່ດູ 24 ຫ້ອງ ສາມຊັ້ນ. ແມ່ນແລ້ວເນາະ. 24 ຫ້ອງ. ມາບໍ່ຢາກປູກຢາງພາລາ. ຮະ? ຕອນໜ້າໄປບໍ່ຢາກປູກຢາງພາລາເດ້. ຢາກແທ້ ຈະມີດິນ. ອັນນີ້ຊອກຊື້ດິນໄວ້ຊະນີ້. ຊື້ແມ່ ໂອ້ ແພງ. ເຮົາສູງຜູ້ນັ້ນ ຄັນມັນມາແລ້ວເອົາເຫຼັກໂທນໄວ້ເດ້. ຊອກສັກບໍ່ເຫັນ. ໂອ້ ນີ້ລາວ ຂ້ອຍບອກໃຫ້ລາວໂທຫາເຈົ້ານີ້ບໍ່ໄດ້. ໂທນະ ລາວເອົາ 6 ແມັດ 50 ແລ້ວວ່າລໍລົດຫັ້ນເຄນ. ຈະໄດ້ບອກລາວຕັດກົກໄມ້ກົກຕອກ ນີ້. ຂ້ອຍກໍລືມເອົາໄວ້ ຂ້ອຍຄິດວ່າອັນ ເພາະວ່າຂ້ອຍບໍ່ຮູ້ວ່າອັນມັນຊິເຂົ້າໄດ້ບໍ່ໄດ້ ແລ້ວຂ້ອຍເອົາອັນໃຫ້ເຈົ້າຫັ້ນເລີຍ. ເງິນບັກດີໆ ປູກຢາງພາລາ. ອໍ ໄດ້ເງິນດີກວ່າເນາະເຈົ້າ. ຂ້ອຍຂາຍ 45 ລ້ານ. ຊິຫຼາຍເນາະ. ເທົ່າໃດແລ້ວວະ ອັນແຮງຮອດເຮັກຕານະ? ຮະ? ຮອດເຮັກຕາຂອງເຈົ້ານະ? ຮອດເຮັກຕາ ແຕ່ເຂົາຂາຍໄດ້ເປັນ 100 200. ປາ ເດືອນໜຶ່ງນະ? ຮະ? ອັນ ໂອ້ ເຂົາຂາຍນະ ຂາຍຕໍ່ເນາະ. ອໍ ນີ້ ຂ້ອຍຊອກດິນກໍເດີ ຄັນເຈົ້າຢາກປູກອະ. ຕອນໜ້າໄປພຸ້ນເດ້ ແຕ່ດຽວນີ້ເຮັດອັນນີ້ໄປກ່ອນ. ຊອກບ່ອນດິນອ່າວຖືກເດ້ຫັ້ນນະເນາະ ຈັກເຮັກຕາຈັກນັ້ນໄວ້. ຂ້ອຍກໍຢາກຊື້ນະເດ້ ນະ ຂ້ອຍຊິຊອກເບິ່ງເດີ ເຮົາໄວ້ກິນຍາມເຖົ້າໄດ໋ ມັນລູກຫຼານເຂົາກໍບໍ່ໄດ້ໄປເຮັດໃສ ເຂົາກໍເຮັດຢູ່ຫັ້ນນະ ບັດນັ້ນແມ່ນະ ເອີ້ນມາ. ເຮົາຊອກບ່ອນມີແຫຼ່ງນ້ຳໜ້ອຍໜຶ່ງ ໃຫ້ມັນມີນ້ຳມີໄຟໄດ້ຫັ້ນນະ. ໂອ້ຍ ເບົາແລ້ວອັນນັ້ນນະ ບໍ່ນ້ຳບໍ່ໄຟໄດ້ບໍ່ໄດ້ນະ ບໍ່ນ້ຳບໍ່ໄຟບໍ່ໄດ້. ອໍ ມັນບໍ່ຕ້ອງການນ້ຳແມ່ນະ? ຕ້ອງການນ້ຳ ບໍ່ຕ້ອງການໄຟນະ. ບໍ່ ບາງເທື່ອເຮົາຢູ່ດູ ຢູ່ເຮົາກໍຕັດເລີຍ. ອໍ ຂ້ອຍຊອກເດີ ຊອກເຜື່ອເດີ. ປູກຫັ້ນມັນງ່າຍໆແມ່ນນະ ບໍ່ຍາກປານໃດແມ່ນນະ ຕອນເຮົາປູກທຳອິດບໍ່ຍາກແມ່ນນະ ປູກຢາງພາລານະ ໃສ່ທຶນບໍ່ຫຼາຍປານໃດຕິ. ໂອ້ ໂອ້ ນີ້ເພິ່ນວິຊາການເດ້ນີ້ ວິຊາການຢາງພາລາ ເຮັດໄດ້ໝົດເລີຍຜູ້ນີ້ນະ ເທເສົາເທທໍ່ ເພິ່ນຢູ່ນຳເຮົາ 10 ປາຍປີເພິ່ນວ່າ. ອີແມ່ນອັນລໍຈຸ້ມທ້າວຄຳມາເບິ່ງ. ອໍ ເຂົາສູງເອົາຊື້ດິນເຂົາແລ້ວລັກໄປປູກ. ອໍ ເຂົາເອົາຕາໜ່າງອັນເຫຼັກໜາມໄປລ້ອມເອົາ ລ້ອມຫຍ້າເຂົາ. ເຂົາໄປເຂົາກໍຊິຫຼົກໄມ້ເຂົາຖິ້ມ. ໂອ້ ເພິ່ນເສຍແຕ່ລະປີເອງວ່າໄປລ້ອມເຂົາ ວ່າໂຄກຫັ້ນເຂົາລ້ອມເອົາໝົດວ່າຊັ້ນ. ຕົວເອງດິນຕົວເອງຢູ່ວັນໜຶ່ງ ຊື້ດິນວັນໜຶ່ງ ລ້ອມວັນໜຶ່ງ ເນາະ. ແຕ່ບ້ານເຮົາເນາະ ຂາຍໃຫ້ເຂົາ. ຂາຍແຕ່ຂອງເຮົາຫັ້ນກັບຂອງຍ່າ. ຂອງຍາອິນ ຂອງແມ່ອີໝົດ ຂອງປະຕັດເຂົາກະເອົາເງິນມາປົວກວດ ແລ້ວກໍເອົາສ່ຽວລາວ. ມີທາງຂຶ້ນຮອດດິນພຸ້ນແລ້ວແມ່ນະ ຂຶ້ນຮອດພຸ້ນແລ້ວແມ່ນະ. ເອົາ ຄັນເຮົາຂາຍເຂົາກໍຈົກຮອດດິນເຮົາ ນະ ບໍ່ ອັນເນີນໄປອະດິນເຈົ້ານະ ກໍຈົກໄປຮອດອັນດິນເຂົາແອບຫັ້ນເນາະ. ອໍ ບໍ່ມີໃຜຢາກຂາຍເດ້ແຖວນັ້ນນະ ຖາມເຈົ້າເບິ່ງດູ. ບໍ່ມີຜູ້ໃດຂາຍແລ້ວ ລາວສູງເອົາໝົດເນາະ. ອໍ ລາວສູງຊິເຮັດອັນເຮືອນໄດ້ແຄ່ນັ້ນແລ້ວວະ. ອໍ ເຂົາປຸກເຮືອນ ເວລາຈະໄປເບິ່ງໄໝ? ບໍ່ ເຫັນເຂົາເຈົ້າຖ່າຍຮູບ ຖ່າຍຮູບແລ້ວເຂົາເຈົ້າເຮັດຈັດສັນຢູ່ຫັ້ນເດກໍ. ໂອ້ ດຽວນີ້ໄດ້ງາມ ຮອດເຮືອນເຮົາກໍງາມເນາະ. ຮອດທີ່ໄປເບິ່ງ ຮອດເປັນ ຊິໄດ້ໄປເຫັນ. ໂອ້ ຄອດຊິໄວ້ນະ ຄອດຊິລອກອັນນັ້ນມັດ ມັດໂທ 30 ມັນງ່າຍເນາະ ມັນຊ້າ. ບຸນມາກໍຢາກໄດ້ 2 ເຮັກຕາວ່າຊັ້ນ ເພິ່ນກໍຢາກໄດ້ໄວ້ປູກຢາງພາລາ. ຍັງດິນເຮົາ ດິນຍ່າ ດິນໄອ້ລັດ ດິນກາແຟ ດິນຍາອິນ ດິນແມ່ໝົດ ດິນປະຕັດເຂົາກໍເອົາແລ້ວ ນະ ດິນປະຕັດເຂົາເອົາກໍຕັກອອກ ອັນນີ້ມັນດິນເຮົາພີ້ ແລ້ວດິນປະຕັດຂາຍຢູ່ນັ້ນ. ໂອ້ ເຂົາໄປເຂົາກໍຂາຍດິນເຮົານີ້ ເນາະ ຜ່ານດິນເນາະ. ລາວຂາຍເທົ່າໃດຕອນນັ້ນ? ບໍ່ແມ່ນລາວຂາຍ ໂອ້ ລາວເອົາເງິນມາປົວຜົວ ແລ້ວລາວເອົາດິນລາວ. ໂອ້ ໂອ້ ພວງພໍຂາຍກໍ 2 ເຮັກຕາ ນະ. ໂອ້ ເສຍດາຍເນາະ ດິນລາວ ດິນບໍ່ແມ່ນດິນກ້ອນຫີນເດ້ ດິນງາມເນາະ. ດິນເຈົ້າດິນກ້ອນຫີນ ບໍ່ຫີນນ້ອຍ ຫີນບໍ່ຕິ? ເຮົາກໍບໍ່ແມ່ນກ້ອນຫີນ ໄມ້ສັກຫຼາຍອະດຽວນີ້ ບໍ່ໄດ້ໄປເບິ່ງຈັກປີແລ້ວ. ຂອງຍ່າຫັ້ນດິນກ້ອນຫີນເນາະ. ຂອງເຮົາກໍບໍ່ ເດີນໄປແລ້ວປູກຢາງພາລາໄໝ? ຖອນເງິນແລ້ວປູກຢາງພາລາໄວ້ 7-8 ປີກໍໄດ້ເງິນ. ເງິນໄປເທົ່ານາເຂົາຂາຍ 7-8 ລ້ານ ຄັນຂອງຊັ້ນ ເນາະ ຄັນຂອງຊັ້ນເຮົາຊື້ເອົາ ເຮົາຈະໃຫ້ 10 ລ້ານ ເຮົາວ່າ ຂາຍບໍ່ບອກ ເຮົາຈະເອົາເງິນເຂົາມາຈ່າຍ ເຮົາເວົ້າວ່າຈະຂາຍດິນໃຫ້ເຂົາ. ອັນນັ້ນກໍແຍກແມ່ ເຮົາຊິປຸກສ້າງເອງ ຫາເງິນເພິ່ນໄປຂາຍໃຫ້ແມ່. ແມ່ບໍ່ມີ ເປັນຄືນກະດິນໃຫ້ ແຕ່ເປັນຂອງໂຕຍັງບໍ່ທັນແຊກເທື່ອຂາຍດອກ. ແມ່ຂາຍກໍຂາຍ ມັນບໍ່ເກີດເຮັດຫຍັງອັນນ່າ ບໍ່ມີໄຮ່ມີສວນຫຍັງນະ ມັນມີຜົວມັນຮັບວຽກກຳມະກອນເນາະ ຮັບວຽກກໍ່ສ້າງເນາະ ເຮັດວຽກກໍ່ສ້າງ ແລ້ວເມຍຢູ່ແຕ່ເຮືອນຫຼານ. ສະບາຍ ເຮັດຊ່ວຍຜົວ ບັດຜົວເຈັບ. ຊອກເບິ່ງທາງເມືອງຈອມເພັດກ່ອນ ໝໍ້ເມືອງເຮົາເດ້ເນາະ ໄປມາງ່າຍ. ເມືອງຈອມເພັດອັນມີອີກນາຍໜຶ່ງວ່າ ຈີນຢາກເຊົ່າ ແລ້ວມີຣີສອດຢູ່ຫັ້ນລະວ່າ ເອົາເບີຂອງເຮົາ ລາວເຮົາລືມເບີ. ເອົາເບີມາດູ ຍັງຢູ່ອະ ເກັບຊື່ໄວ້ໂທລະສັບຫັ້ນ ບໍ່ໄດ້ເບິ່ງ. ລາວຢາກຂາຍຕິ? ໂອ້ ດິນຢູ່ເມືອງຈອມເພັດແມ່ນນະ. ງາມ ມີທາງລົດໃຫຍ່ຮອດອະ. ຮອດ ໂອ້ ຍັງໃຫ້ມີແຫຼ່ງນ້ຳໜ້ອຍໜຶ່ງ ແຫຼ່ງ ໂອ້ ໂອ້ ແລ້ວເຮົາໂທລະສັບເຮົາຫັ້ນ ນັ້ນບໍ່ໄດ້ ລາວຖ່າຍໂທລະສັບບໍ່ງາມ ນະ ລາວຖ່າຍໃສຊັ້ນ? ໂອ້ຍ ລາວກໍຖ່າຍທີ່ຫຼວງພະບາງນີ້ແຫຼະ.